ເສຍເງິນ 500 ບາດໃຫ້ກັບຕຳຫຼວດໄທ. ຫາກະເກີດສົດໆຮ້ອນໆນີ້ເລີຍ, ຂ້ອຍຫາກະຂ້າມມາໄທມື້ນີ້. ຂ້ອຍຂີ່ລົດຂ້າມໄທມາຫັ້ນນະ ຄົນດຽວ ປະມານນັບເທື່ອບໍ່ໄດ້ແລ້ວ. ຂ້ອຍເອົາລົດຂ້າມມາ, ຂ້ອຍມາຊື້ເຄື່ອງ, ຂ້ອຍມາຫຼິ້ນ, ຂ້ອຍມາເຮັດນັ້ນເຮັດນີ້ຜູ້ດຽວຂ້ອຍຫັ້ນນະ. ມື້ນີ້ຂ້ອຍຖືກຕຳຫຼວດໄທໂກງ. ມັນມັກຈະກວດເນາະ ປະກັນໄພ, ໃບຂັບຂີ່ ແລ້ວກະເລື່ອງຮັດເຂັມຂັດເນາະ. ຂ້ອຍກະເຮັດຄົບທຸກຢ່າງ, ຂ້ອຍບໍ່ໄດ້ຜິດກົດລະບຽບອີ່ຫຍັງເລີຍ. ບາດນີ້ມັນບໍ່ມີແນວເວົ້າເອົາເງິນ, ມັນກະເລີຍບອກໃຫ້ຂ້ອຍເບກ. ມັນເວົ້າວ່າຕາໄຟເບກຂ້ອຍຫັ້ນນະ ທາງຫຼັງຫັ້ນບໍ່ໄດ້, ມັນວ່າຊີ້ແຫຼະ. ຕອນນັ້ນຂ້ອຍກະບໍ່ຍອມດອກເນາະ, ຂ້ອຍເຂົ້າໄປຂ້ອຍກະຍັງງົງແບບ ມັນຊິບໍ່ໄດ້ໄດ້ຈັ່ງໃດ? ມັນເປັນໄປບໍ່ໄດ້ທີ່ຈະບໍ່ໄດ້. ແລ້ວບາດນີ້ມັນກະແບບທຳທ່າມາຖ່າຍໃຫ້ເບິ່ງທາງຫຼັງ. ເຮົາມາຄົນດຽວຫັ້ນນະ, ເຮົາກະບໍ່ຮູ້ດອກເນາະວ່າມັນໄດ້ຫຼືບໍ່ໄດ້. ລະຕຳຫຼວດຢູ່ຫັ້ນຫັ້ນນະ, ຢູ່ປ້ອມຫັ້ນນະ, ເຂົາກະພວກດຽວກັນເບິດ. ເຮັດທຳທ່າມາຖ່າຍ, ເອົ້າ ຄັນສົມມຸດວ່າຖ່າຍຮູບຕອນເຮົາປ່ອຍເບກເດ, ຕາໄຟມັນກະບໍ່ຂຶ້ນຄືເກົ່າ. ສຸດທ້າຍກະຮູ້ວ່າມັນໂກງ ຍ້ອນວ່າຂ້ອຍມາຈອດລົດ ລະຂ້ອຍກະລອງເບກເບິ່ງເນາະ, ສຸດທ້າຍມັນກະຮູ້ແລ້ວວ່າເຮົາຖືກໂກງ. ຄັນຂ້ອຍຜິດແທ້ເນາະ, ຂ້ອຍຍອມເສຍເງິນ, ເງິນ 500 ບາດ ຂ້ອຍບໍ່ໄດ້ເສຍດາຍ. ແຕ່ຄວາມໝາຍວ່າເຮົາບໍ່ໄດ້ຜິດ, ມັນເຈັບໃຈບ່ອນທີ່ວ່າເຮົາຖືກໂກງຫັ້ນນະ, ເຮົາຮູ້ສຸດທ້າຍແລ້ວເຮົາຖືກໂກງ. ອັນນີ້ກະຢາກຝາກເຕືອນເນາະ ສຳລັບຄົນທີ່ມາຄົນດຽວ ຫຼືວ່າມາຫຼາຍຄົນກະແລ້ວແຕ່ເນາະ, ມັນຊິມີວິທີເວົ້າອີ່ຫຍັງຂອງມັນຫັ້ນນະ ໃຫ້ເຮົາໄດ້ເສຍເງິນ. ກະຄືບໍ່ຕ້ອງຕົກໄປເປັນເຫຍື່ອມັນຄືຂ້ອຍເນາະ, ຂ້ອຍເສຍຄ່າໂງ່ໄປເລີຍເນາະ 500 ບາດ. ອັນທີ່ມັນຊິກວດເນາະ ມີ ໜຶ່ງ ກະຄືໃບຂັບຂີ່ເບິດອາຍຸຫຼືບໍ່, ສອງ ມາປະກັນໄພໄທເນາະ ເບິດອາຍຸຫຼືບໍ່, ຢ່າງທີສາມ ກະຄືຮັດເຂັມຂັດ. ຮັດເຂັມຂັດຫັ້ນນະ ເຈົ້າຮັດທາງໜ້າບໍ່ພໍໃດ໋ ຮັດທາງຫຼັງນຳ. ຄັນເຈົ້າມາຫຼາຍຄົນ ເຈົ້າກະໄດ້ຮັດຄືກັນເນາະ ທາງຫຼັງ. ລະບາດນີ້ເນາະ ສົມມຸດວ່າເຈົ້າຜ່ານສາມຂໍ້ນີ້ແລ້ວ ມັນລີລາ ມັນຢາກເອົາເງິນຫັ້ນນະ ມັນຊິບອກໃຫ້ເຈົ້າເບກ. ຄັນເຈົ້າໄປຫຼາຍຄົນຫັ້ນນະ ເຈົ້າລົງໄປເບິ່ງນ້ຳມັນລົດເນາະ, ຄົນໃດຄົນໜຶ່ງລົງໄປເບິ່ງນ້ຳມັນວ່າເບກລົດໄດ້ບໍ່, ຕາໄຟນະໄດ້ບໍ່. ອັນນີ້ກະຄືຝາກເຕືອນເນາະ, ຝາກທຸກຄົນແບບແຊໄປຫຼາຍໆເນາະ, ແຊໄປຫຼາຍໆເລີຍ ເພາະຂ້ອຍຮູ້ສຶກວ່າມັນບໍ່ໄດ້ແຟສຳລັບຂ້ອຍເລີຍ.